ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເດີ ຫຼັງຈາກຫ່າງຫາຍໄປດົນກໍໄມ່ໄດ້ມາ ພໍ່ແມ່ພີ່ນ້ອງເອີຍເນາະ ໄມ່ໄດ້ມາເຮືອນພໍ່ເຖົ້າເກິ່ງ ມື້ນີ້ກໍເລີຍມາເຮືອນພໍ່ເຖົ້າເກິ່ງເນາະ ກໍຄືມາເຮືອນສາວລອຍຫັ້ນແຫຼະ ຫຼາຍໆຄົນກໍອາດຈະຮູ້ຈັກເນາະ ໃນນາມບ່າວບັງກໍເປັນລູກເປັນຫຼານນັ້ນແຫຼະເນາະ ແຕ່ກໍແມ່ພາເອີ້ນພໍ່ເຖົ້າກັບພໍ່ເຖົ້າຍາວໄປເລີຍ ເອົ້າ ຈັ່ງໃດກໍມາຫາເພິ່ນເນາະ ມື້ນີ້ເພິ່ນກໍທຳຄວາມສະອາດບ້ານຊ່ອງເດ້ ພໍ່ແມ່ພີ່ນ້ອງເນາະ ນີ້ເພິ່ນຈູດໄປແລ້ວ ມື້ເຊົ້າບໍ່ ຫຼືມື້ວານນີ້ແຫຼະເນາະ ພຸ້ນ ກຳລັງກວາດຂີ້ເຫຍື້ອຢູ່ພຸ້ນເນາະ ເພິ່ນເອົາລູກໄປນຳ ກວາດຂີ້ເຫຍື້ອໄປນຳທຸກຄົນ ເພິ່ນຢ້ານໄຟລາມມາໃສ່ເຮືອນງາມເພິ່ນເດ້ນີ້ຮະ ໄຟລາມມາໃສ່ເຮືອນງາມເພິ່ນນີ້ໝົດແທ້ໆ ບໍ່ໄດ້ຫຍັງລະພີ່ນ້ອງເອີຍ ບ່າວບັງຊິພາມາເບິ່ງໂຊນເພິ່ນກ່ອນ ເພິ່ນຫົດຢູ່ບໍ່ອັນນີ້ຫັ້ນ FC ກໍຄືຊິເຍາະເບິ່ງໂຊນເພິ່ນຄືກັນກັບບ່າວບັງພີ່ນ້ອງເນາະ ເພາະວ່າເປັນໂຮງ ໂອ້ ເພິ່ນເຮັດຄັກອີ່ຫຼີທຸກຄົນ ນີ້ເຫັນບໍ່ ມື້ນັ້ນກັບບຸນເພັງພາກັນຫົນມາໃສ່ເນາະ ເພິ່ນກໍຕ້ອມໆໃສ່ກັບເງົາມັນໄດ໋ ຕ້ອມໃສ່ເງົາກົກມະມ່ວງ ຫຼືວ່າກອງໃສ່ເງົາກົກມະມ່ວງ ຝຸ່ນຂີ້ງົວຫັ້ນນະທຸກຄົນ ແລະກົກມະມ່ວງເພິ່ນກໍເປັນດອກແລ້ວນີ້ ມັນຊິແຕກດອກເອົາແລ້ວນີ້ເນາະ ສະແດງວ່າເພິ່ນຫົດນ້ຳຕະຫຼອດນີ້ ເພາະວ່າເຫັນໃບມັນທອດອອກເດ້ ສະແດງວ່າເພິ່ນຫົດນ້ຳ ເພິ່ນມີການພັດທະນາແລ້ວບາດນີ້ ຈະພະຍາຍາມບອກໃຫ້ເພິ່ນຫົດໃຫ້ເພິ່ນອັນນີ້ແຫຼະທຸກຄົນເນາະ ເປັນຈັ່ງໃດບ່າວບັງເວົ້າຜິດພາດປະການໃດ ຂໍໂທດຂໍອະໄພເດີ FC ເດີ ໂອ້ ສິງໄຄເພິ່ນກໍແຕກຍອດອອກ ເຫັນບໍ່ ເພິ່ນຫົດ ເພິ່ນຫົດນີ້ທຸກຄົນ ຂຽວເລີຍ ຫຼາຍໆຄົນກໍອາດຈະສົນໃຈວ່າ ເພິ່ນປູກຮອດໃສແລ້ວຫັ້ນນະ ບ່າວບັງກໍເລີຍວ່າຫາກໍເຂົ້າມາອີກເນາະມື້ນີ້ ນີ້ ກົກຜັກບົວ ກົກຜັກອີ່ຫຍັງເພິ່ນເປັນເດີພີ່ນ້ອງເດີ ເປັນ ໄປ ດຽວເຮົາໄປປູນນຳກັນ ມາກັບບ່າວນົງ ພໍ່ແມ່ພີ່ນ້ອງເອີຍເນາະ ຊິເຮົາໄປຫາເພິ່ນເດີ ບັດນີ້ເດີ ສະບາຍດີບ່າວນົງ ສະບາຍດີ ໂດຍ ມື້ນີ້ມາຫາສາວລອຍເນາະ ມື້ນີ້ເນາະ ແມ່ນ ເບິ່ງເພິ່ນກວາດເຮືອນກວາດຊານເລີຍ ໄດ້ຍິນແວ່ວໆ ເພິ່ນເລີກໍນອນຜູ້ດຽວ ເພິ່ນຊິໄດ້ນອນຜູ້ດຽວ ອ້າຍເພິ່ນໄປເປັນ ລປພ ເປັນກອງຫຼອນ ເພິ່ນເປັນກອງຫຼອນອີກແລ້ວບາດນີ້ເນາະ ມີໂພເປັນພະນັກງານນີ້ຍະເນາະ ຍາມໜາວກໍຕ້ອງໄດ້ນອນຜູ້ດຽວເນາະ ເຈົ້າກໍຊິໄດ້ຕຸ້ມຜ້າຫົ່ມໂນມແລ້ວມື້ແລງນີ້ ໂອ້ຍ ຂາດພໍ່ໃຫຍ່ເກິ່ງໄປແລ້ວເນາະ ບຸນມີເນາະ ພໍ່ ບຸນມີໄມ່ໄດ້ນອນນຳພໍ່ແລ້ວບາດນີ້ ເດ້ຜູ້ຫຍັງນີ້ຊັ້ນລະ ເພິ່ນຢ້ານໄຟລາມເດ້ນີ້ເນາະ ສາວລອຍເນາະ ແຕ່ເນາະ ເມົາແຕ່ນອນ ໝູ່ຈູດທັງພີ້ ບໍ່ຫ້ອຍ ໄຟລາມໄປໃສ່ເຮືອນງາມລະໝົດດຽວນີ້ ພໍ່ໃຫຍ່ເກິ່ງເພິ່ນໄມ່ຢູ່ອີກບາດນີ້ ໂອ້ຍ ແມ່ນຄວາມເພິ່ນໄດ໋ນີ້ ເລືອກຕັ້ງເດ້ ເຂົາເລືອກຕັ້ງແລ້ວເຂົາອອກເຮັດວຽກເນາະ ອອກຍາມແລ້ວ ມື້ນີ້ວັນທີ 6 ທີ 6 ອີກຫຼາຍມື້ຢູ່ເດ້ ບຸນມີເພິ່ນ ບຸນມີເອີຍ ແຄແມມຢູ່ ໜາວບໍ່ນະ ຄືເຮັດໜ້າອູໆ ແທ້ມີ ໜາວໄປຈັກແລ ສົງໄສໜາວ ແມ່ນ ກິນເຂົ້າແລ້ວບໍ່ເຊົ້ານີ້ຫັ້ນ ຢ່າວ່າເພິ່ນມີກິນເຂົ້າແລ້ວເພິ່ນເຮັດ ມີເຍາະຍິ້ມເລີຍ ມີຊື້ດອກບ່າວນົງເອີຍ ຊິຫາຕັດເອົາປາຍໄມ້ໄຜ່ມາໃຫ້ເພິ່ນ ບຸນມີ ບຸນມີ ເອົາຂະໜົມກ່ອນນີ້ ຈັ່ງຍິ້ມໄດ້ນີ້ ເອົາ ແຕ່ຖ້າກະຍິ້ມໄມ່ໄດ້ ມີຈັກແລ້ວນີ້ ເອົານີ້ ເອົາບໍ່? ເພິ່ນດີແລ້ວເປັນຫວັດ ເອີຍ ຢ່າແນມແນວນັ້ນຕິ ໂອ້ ແນມແນວນັ້ນ ເດ້ ຍິ້ມໄດ້ແຕ່ວ່ານະ ສາວລອຍເພິ່ນອາລົມດີຢູ່ ແຕ່ວ່າມື້ແລງນີ້ຕິເນາະ ເພິ່ນຢູ່ຜູ້ດຽວ ຢູ່ກັບລູກເນາະ ແມ່ນຢູ່ຜູ້ດຽວດອກ ບຸນເພັງນະໄປເຮືອນລຸງ ໄປນຳພໍ່ ໄປນຳພໍ່ ໄປຫຼິ້ນ ໄປຫຼິ້ນ ບັດເຈັບທ້ອງເຈັບໄສ້ເພິ່ນເລີຍດີແລ້ວບໍ່ບາດນີ້? ດີຂຶ້ນຄັກແນ່ແລ້ວບໍ່? ຢາເດ້ເຈົ້າກິນຢູ່ບໍ່? ໂອ້ ກິນຕະຫຼອດຢູ່ທຸກຄົນເອີຍ ກັນທີ່ເວົ້າກັບເພິ່ນວ່າຈະກິນໝາກຫອມໝາກຫຸ່ງ ແລ້ວກໍເຮີດີຄັກແນ່ພຸ້ນແຫຼະເດີ. ໂດຍ. ຄັນຊັ້ນກໍມີກ້າມາກິນໄດ໋ ແຕ່ນັ້ນຈະໄປລັກຕຳກິນຜູ້ດຽວ ໂອ້ຍ ວ່າເຈັບທ້ອງ ເຮັດແລ້ວເລີຍ. FC ເພິ່ນພະຖາມມາວ່າ ກົກໂກຍນີ້ເຈົ້າຊິປູກຢູ່ເສີວະ ຊິປູກຢູ່ພີ້ບໍ່ ຫຼືວ່າປູກຢູ່ພຸ້ນ? ປູກຢູ່ນີ້ກໍໂງ່ມີເຮົາດອກນີ້ເນາະ. ຮະ? ມັນຊິເຂົ້າບໍ່ງົວກະ? ນີ້ ຜ້າດຳເຈົ້າກໍມີ ເຈົ້າກໍອ້ອມເອົານີ້ກໍໄດ້. ມັນກໍຊິອັນນັ້ນຢູ່. ເພື່ອໃຫ້ໄດ້ຍອດວິວຍອດໄລແດ່ເນາະ. ຈະນັ້ນວ່າມາຫາແຕ່ຍອດວິວເບິດແລ້ວວ່າຊັ້ນເນາະ. ບຸນມີເພິ່ນກໍຢູ່ຕິດແມ່ໄປເດີທຸກຄົນເອີຍເນາະ. ເຮັດຈັ່ງໃດລະ ປົງໄດ້ຢູ່ບໍ່? ປົງນີ້ຄືເພິ່ນຄານຫຼິ້ນຂີ້ດິນເລີຍ. ແມ່ນ. ໂທ້ ເຈົ້າມີໜັກບໍ່ເລີຍ? ໜັກແລ້ວ ໂອ້ຍ ຕາຍແລ້ວ ໜັກຢູ່ເນາະ. ຄົນໄປແຮ່ງນ້ອຍແຮ່ງຈ່ອຍ ແຮ່ງອຸ້ມລູກອີກ. ອ້າວ ເບິ່ງຄັກເດ້. ນຸ່ງຊົງຢູ່? ນຸ່ງ. ນຸ່ງຊົງຢູ່ ໄຄຢູ່. ໄດ້ຍິນວ່າອາຕາຍລົງແນມງຶບເລີຍ. ເອີຍ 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 ແກ້ມນີ້ນາ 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 ແກ້ມນີ້ນາ. ເພິ່ນກິນເຂົ້າກັບເພິ່ນມື້ເຊົ້ານີ້ຫະ? ຂຽດ ປີ້ງຂຽດບໍ່? ຫວັດໄອເພິ່ນເລີຍ ເພິ່ນກໍດີແລ້ວເດ້ພີ່ນ້ອງເອີຍ. ນີ້ດັງເພິ່ນກໍແຫ້ງແລ້ວ ບໍ່ໄດ້ເປັນຫວັດເນາະ. ອີ່ລອຍບໍ່ໄດ້ເປັນຫວັດເນາະ. ດີແລ້ວເນາະ. ພໍແລ້ວ ພໍບໍ່ເຈ້? ພໍແລ້ວ ພໍແລ້ວເນາະ. ມື້ໜ້າຈຶ່ງກວດໃໝ່ ເດີ. ເຈັບແຂນນີ້ ອາຕາຍລົງໂລດ. ເອົາບໍ່ ມາ ເຮີບ່າວນົງດູ ເຮີບ່າວດູຫາ ມາ ເຮີດູ ເຮີໄດ້ແມ. ນີ້ ມີເຮີຊ້ຳ. ເພິ່ນຊິປູກກົກໂກຍ ຄັນສາວລອຍເພິ່ນນັ້ນມີເວລາວ່າງນະທຸກຄົນ. ຂີ້ເຫຍື້ອນີ້ເພິ່ນມີຈູດກໍໜ້າຈະໄດ້ເນາະ ບ່າວນົງເນາະ. ແມ່ນ. ແບບຍາມປູກກົກໂກຍແລ້ວເຮົາຂຸດເປັນຂຸມນະ ເອົາອັນນີ້ລົງກ່ອນເນາະ. ແມ່ນ ເຮັດ ເປັນຝຸ່ນເລີຍ ເປັນພຸຍເລີຍ ສາວລອຍເອີຍ. ຍາມກາງຄືນນີ້ມັນກະແຈ້ງຢູ່ບໍ່ ຫຼືວ່າແນວໃດ ດອກໄຜ່ເພິ່ນນີ້ ຍາມກາງຄືນນີ້ແຈ້ງດີຢູ່ບໍ່ ດອກໄຜ່ນີ້? ແຈ້ງ ບໍ່ໄດ້ແຈ້ງປານໃດ. ແຈ້ງແບບເດີ ບໍ່ໄດ້ແຈ້ງປານໃດວ່າຊັ້ນ. ແຈ້ງບໍ່ໄດ້ ແຈ້ງຢູ່ ແຕ່ບໍ່ແຈ້ງປານໃດ. ມັນບໍ່ຮຸ່ງຄັກບໍ່? ຢ້ານເຈົ້າໄມ່ໄດ້ກົດຣີໂມດບໍ່ຈັກ. ອັນນີ້ຈູດແຕ່ມື້ເຫິງແລ້ວບໍ່ນີ້? ລະວັງໄດ໋ ຢ່າໄປຈູດແຮງຫຼາຍໄດ໋ ຈູດແຮງຫຼາຍມັນປິວໄປເສີດແລ້ວ ໂອ້ຍ ອັນຕະລາຍແລ້ວ. ຄູ່ມື້ນີ້ແຮ່ງເຕັກໄຟໄໝ້ເຮືອນຕະພຶດຕະພຶດຢູ່ປະເທດລາວນີ້ ພີ່ນ້ອງເອີຍ. ຂະໜາດວ່າເຮືອນຜູ້ຮັ່ງຜູ້ມີກໍຍັງໄຟໄໝ້ເດ້. ຂະໜາດວ່າເພິ່ນໃຊ້ແບັກເກາະແບັກເກີອີຫຍັງຄັກໆກໍຍັງໄໝ້. ເມື່ອຍແລ້ວບັດນີ້. ເມື່ອຍແລ້ວ ເມື່ອຍອຸ້ມລູກ. ເມື່ອຍອຸ້ມລູກ. ເມື່ອຍອຸ້ມລູກເນາະ. ເມື່ອຍອຸ້ມບຸນມີເນາະ. ມາລູກຫຼານ. ມັນມີບາດປາດ ມີບາດປາດ ມັນອ່ອນຢູ່. ເອີຍ ເພິ່ນມີຢູ່ ບໍ່ໄດ້ຢູ່ແລ້ວ ຜົວພໍ່. ໄປແລ້ວ ຄືນໝົດໃຈ. ຄືນນີ້ ໄປເຊັ່ນ ໄປພຸ້ນ ໄປຢູ່ເຮືອນພໍ່ໄຮ່ພຸ້ນ. ພໍ່ເຖົ້າເກິ່ງນະ? ແມ່ນ. ແລ້ວມື້ຄືນນີ້ກໍຢູ່ຜູ້ດຽວ? ຢູ່ຜູ້ດຽວກັບລູກຂ້ອຍ. ຂ້ອຍຢ້ານ. ຢ້ານຜີຫຼອກບໍ່? ໂອ້ຍ ຢ້ານໂຈນ. ລັອກດີໆເດີ. ຢູ່ຜູ້ດຽວກັບລູກ. ຢູ່ຜູ້ດຽວກັບລູກເດີ. ຟັງຄັກໆເດີ. ຢູ່ຜູ້ດຽວກັບລູກ. ຈະບໍ່ມີຜົວ. ໂອ້ຍ ອົດເອົາ ຍາມລາວຢູ່ກໍຢູ່ຢູ່ເນາະ. ໂອ້ຍ ຍາມລາວໄປເຮັດວຽກກໍໄປ. ນະ ບຸນມີ. FC ເພິ່ນກໍເປັນຫ່ວງສາວລອຍວ່າຊັ້ນ ຢ່າຮ້າຍເພິ່ນຫຼາຍເດີ ພໍ່ໃຫຍ່ເກິ່ງເອີຍ ວ່າແພງລາວແດ່ ລາວແຮ່ງນ້ອຍແຮ່ງຈ່ອຍວ່າຊັ້ນ. ຢ່າແພງແຕ່ຍາມຢາກຫອມຫຼາຍ. ແພງໃຫ້ຍາມຊັງກໍແພງ ຍາມເຈັບຍາມໄຂ້ກໍແພງລາວແດ່ເນາະ. ຫັນຕອນຮັກກັນໃໝ່ໆຕົວະ ມັນຈັ່ງຊິຢູ່ນຳກັນດົນ. ຕອນຮັກກັນໃໝ່ໆນະ ໄປຫາໂລດເນາະ ສາວລອຍເນາະ. ໄກສ່ຳໃດກໍເຫັນພໍ. ບຸນມີ ໜ້າບຸນມີເນາະ. ຍາມເຈັບປະໄວ້. ເຫັນເຈັບປະໄວ້. ຍາມໄຂ້ເດ້ຊະ? ຍາມໄຂ້ເອົາໄວ້ຢ່າງນັ້ນ ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ລາວກໍເບິ່ງຢູ່. ລາວກໍເບິ່ງເນາະ ລາວພາໄປໂຮງໝໍເນາະ ວ່ານ້ອງເນາະ. ໃຜພາເຈົ້າໄປໂຮງໝໍຊະ? ກໍອ້າຍເກິ່ງບໍ່ແມ່ນບໍ່? ຫຼືຜູ້ອື່ນ? ຄັນ ໄປ ມີເງິນກໍໄປເອງ. ຄັນມີເງິນກໍໄປເອງ. ຂັບລົດໃຫ້ເກິ່ງບໍ່ແມ່ນບໍ່? ມີໂພກໍໃຊ້ໂພ. ໂອ້. ເຈົ້າໄດ້ຂັບເປັນຢູ່ບໍ່? ບໍ່ເຄີຍເປັນ ຂັບ. ຫຼືອັນໄປໂຮງໝໍແຕ່ລະເທື່ອນີ້ ເຈົ້າບອກລາວບໍ່ ລາວຈັ່ງພາໄປ? ເຄີຍບອກ ລາວບໍ່ໄປຊ້ຳ. ໂອ້ ເປັນຈັ່ງຊັ້ນເນາະ ບໍ່ພາໄປ. ຢ້ານວ່າ ໄປຖາມອ້າຍເກິ່ງວ່າ ເອີຍ ເກົ່າແລ້ວ ສາວລອຍໂຕະຄັກໆ ສາວລອຍເສຍຫາຍໄປນີ້ເກິ່ງມື້ນີ້ເນາະ. ນ້ອງບຸນມີ ຮັກແພງກັນໄດ້ຫັ້ນແຫຼະ. ຊິດີຊິຊົ່ວກັບຜົວເຈົ້າຂອງ ເນາະ. ເອົາກັນໄດ້ລູກສອງຄົນແຫຼະ. ສອງຄົນກໍສອງຄົນໂລດ. ຜູ້ອື່ນມັນກໍບໍ່ໄດ້ດີຄືຜົວເຮົາແຫຼະເນາະ. ໂອ້ຍ ຜູ້ອື່ນກໍບໍ່ດີຄືຜົວເຈົ້າຂອງແຫຼະ. ຈະໄປເອົາໃໝ່ເລີ່ມໃໝ່ ຊິບໍ່ອາຍບ້ານອາຍເມືອງບໍ່? ເຂົາສ້າງບ້ານສ້າງເຮືອນໃຫ້ ຊິໄປເອົາຜົວໃໝ່ ບັດນີ້ປະກັນແມ່ນບໍ່? ນອກຈາກອ້າຍເກິ່ງຕາຍແລ້ວ ຈັ່ງວ່າກັນໃໝ່. ຈະຊິເອົາ ຈະຊິບໍ່ເອົາກໍແລ້ວແຕ່. ແຕ່ວ່າຕອນນີ້ຢູ່ນຳກັນກ່ອນ ຕອນນີ້ເນາະ ຢູ່ນຳກັນກໍຮັກແພງກັນໄວ້ ຄືເຂົ້າໜຽວໜຶ້ງໃໝ່ ເຫັນບໍ່ ເຂົ້າໜຽວໜຶ້ງໃໝ່ມັນຕິດກັນ. ໜຶ້ງເຫິງແຮງຕິດຄັກ. ແຮງເຫິງແຮງຕິດກັນ ແບບນັ້ນເນາະ. ຢູ່ດົນໆໄປກໍໃຫ້ມັນຕິດ ໃຫ້ມັນໜຽວ ຮັກແພງກັນ ຄືເຂົ້າໜຽວຕິດກັນນີ້ແຫຼະ. ຮັກແພງກັນໄວ້ ເຮັດແບບ ບໍ່ແມ່ນຄືເຂົ້າໜຽວຖືກນ້ຳ ເຫັນບໍ່? ເຮົາເອົາເຂົ້າໜຽວໄປຖືກນ້ຳມັນແຕກ ບໍ່ແມ່ນໄດ໋ແບບນັ້ນ. ບໍ່ຢາກໃຫ້ເປັນ. ເຂົາຊິວ່າ ໂອ້ຍ ໄດ້ເຮືອນແລ້ວປະຮອດຜົວ ຕາຍ. ປະ ຊິເຮັດຫຍັງຜົວ? ເອົ້າ ມີໄດ້ຮອດຜົວ. ເຫັນບໍ່ຫັ້ນ ຄືກັບສາວພອນ ແຕ່ກີ້ບໍ່ຢາກໄດ້ເດ້ຜົວ ພໍໄດ້ຜົວແລ້ວ ພໍໄດ້ເຮືອນແລ້ວພັດ ຢາກປະຜົວອີກບໍ່? ຢາກໄດ້ຜົວ. ລົນແຕ່ຫາຜົວ ຂ້ອຍກໍ ໂອ້ຍ ພອນອັນນີ້ເນາະ. ເຈົ້າຫາເຂົ້າຫານ້ຳໃຫ້ລູກອີ່ມທ້ອງອີ່ມປາກ ໃຄກວ່າເຈົ້າຊິໄປດີ້ນລົນຫາຜົວ ມັນແຮງເປັນທຸກ. ໃຜຊິມາລ້ຽງລູກເຮົາ ມີຜູ້ໃຫຍ່ໆເລີຍ. ເຂົາຊິຮັກແພງລູກເຮົາອີກບໍ່? ອັນນັ້ນກໍບັນຫາໜຶ່ງອີກເດ້ ຕົວນັ້ນກໍໄດ້. ອີ່ຫຼີໄດ໋ ສາວພອນນັ້ນ ລາວພິລຶກກັບຜົວ. ຢາກໄດ້ຜົວອີກ. ໂອ້ຍ ໄດ້ເຮືອນແລ້ວຢາກໄດ້ຜົວອີກ. ໄປເອົາເງິນຕອງ ຕອງຕາຍພຸ້ນນະ ຢູ່ເຮືອນ. ຄັນຂ້ອຍໄດ້ ໂອ້ຍ ໄດ້ລູກເທົ່ານັ້ນ ຊິໄປວົນຫຍັງນຳຜົວ. ຢູ່ກັບລູກ ລ້ຽງລູກດີໆ ລູກຮູ້ຈັກ ຮູ້ຈັກງານ ໂອ້ຍ ມັນກໍເຫຼືອກິນ. ແຮງກວ່າຮອດຜົວພຸ້ນນີ້ເນາະ. ແຮງກວ່າຮອດຜົວ. ມີແຕ່ນັ່ງຢູ່ຊື່ ລູກມັນໄປຫາມາກິນນີ້. ອ້າວ ເປັນຫຍັງ? ຈັ່ງໃດ? ຈະເຫັນຂ້ອຍເປັນມະນັກບໍ່? ຈ້າ ຈ້າ ມີປະລຸດນຳຂໍຕິເນາະ. ໃຜຢູ່ເພິ່ນໄດ້ແຮວຢູ່ ເພິ່ນຍຳກ່ອນ. ຍຳຈັກບໍ່? ຈະມາອື່ນປະລຸດນັ້ນເລີຍ ຍຳກ່ອນຊະລອຍ ບີບໃຫ້ມັນແຕກອັນນີ້ກິນ. ຍຳເອງ. ຂຽວກໍມີ. ນີ້ແຫຼະສາຍເລືອດ ສາຍເລືອດອ້າຍເກິ່ງຂອງແທ້ນີ້. ໄປໃສເຈົ້າກໍປາບບໍ່ໄດ້ດອກນີ້. ຄົນລະເຄິ່ງກັນເລີຍເດີ. ເລືອດສາວລອຍກັບເລືອດພໍ່ໃຫຍ່ເກິ່ງ. ເອົ້າ ເອົ້າ ເຫັນແມ່ມ່ອນລູກກໍມ່ອນຫວານ. ສາຍເລືອດອ້າຍເກິ່ງຂອງແທ້. ໄປຫາຂ້ອຍ ຂ້ອຍຢູ່ນຳກັນໄດ້ ຫາຂ້ອຍ ຂ້ອຍຢູ່ບໍ່ໄດ້. ລາວຫາຢູ່ບໍ່ລະ? ແຕ່ທຳອິດຫາ ຕອນນີ້ ສະແດງວ່າຫາທີ່ທຳອິດ ຕອນນີ້ລາວບໍ່ຫາແລ້ວ. ຫາຄືກັນຫັ້ນແຫຼ້ວ. ຫາແຕ່ຍາມເຈົ້າບອກບໍ່ຟັງນັ້ນແຫຼະລາວ. ເຈົ້າດື້ລາວກໍຫາແຫຼະ. ໄປກໍຫາຄືກັນແຫຼະ ຄັນເຈົ້າບອກບໍ່ໄດ້ກໍຫາ. ຂ້ອຍກາຍຮອດຫາໄປແລ້ວ ປຽດເລີຍແຫຼະຂ້ອຍ. ໄປແລ້ວ. ອັນເຊົ້ານີ້ໄດ້ສະກິນແລ້ວບໍ່ຢາ? ກິນແລ້ວ. ເນາະ ເພິ່ນຈະຫຼົງຫຼິ້ນເດ້ ເພິ່ນບືນ ຜົວເມຍກໍຮ້າຍກັນແດ່ແລ້ວ ມັນກໍຄືກັບລີ້ນກັບແຂ້ວ ບໍ່ເຫັນບໍ່ ຍາມກິນເຂົ້າ ເຈົ້າກໍຍັງ ແຂ້ວກໍຍັງໄປກັດລີ້ນ ບໍ່ແມ່ນບໍ່? ແມ່ນບໍ່ສາວຫຼອຍ? ເຈົ້າເຄີຍບໍ່ກິນເຂົ້າແລ້ວແຂ້ວໄປກັດລີ້ນ? ແມ່ນແລ້ວວະ? ເອີ ແມ່ນແລ້ວ ແມ່ນແລ້ວວະ. ຊີວິດຄູ່ມັນກໍຈັ່ງຊັ້ນແຫຼະ ມັນກໍມີຜິດ ມີຖືກ ມີຖຽງ ມັນຈັ່ງຊິປັບຄວາມເຂົ້າໃຈກັນ ມັນຈັ່ງຊິຮູ້ນິໄສກັນເດ້. ເຮົາກໍຊິ ເອີ ເມຍຂ້ອຍລາວເປັນຈັ່ງຊີ້ ເຮົາກໍຊິອົດເອົາ ຕົວໃດເຈົ້າອັນນັ້ນ ເຈົ້າກໍຊິ ເອີ ຜົວຂ້ອຍລາວມັກເປັນຈັ່ງຊີ້. ໂອ້ຍ ກໍເຮົາເຈີແລ້ວເນາະ ບາບກຳກູແທ້ໆ ມາເອົາລາວກໍອົດເອົາເລີຍ ເອົາເລີຍ. ຊິໄປເອົາຜູ້ອື່ນ ແຮ່ງອາຍບ້ານອາຍເມືອງເຂົາເລີຍ. ແມ່ນໆ ສາວຫຼອຍເອີຍ ຖ້າລາວຕາຍຢ່າງດຽວ ບໍ່ແມ່ນແຊ່ງເດ້. ເອີ ມີໝ່ອງນັ້ນແຫຼະ ເຈົ້າຍັງຊິເອົາຜົວໄດ້ ເຂົາຍັງຊິມີເວົ້າຄືເຈົ້າເນາະ. ແມ່ນແລ້ວ ແມ່ນແນວເດ້. ເອີ ປະຜົວປະເມຍ. ບ້ານເຮົາມັນແຮ່ງຄະລັງຄຳແຄບ. ເພື່ອຊິຢູ່ນຳກັນມາຮອດຄູ່ມື້ນີ້ກະ ໂອ້ ອົດເອົາມາແລ້ວ ຮູ້ຈັກກັນຢູ່. ເຮົາກໍຄິດເຫັນຕອນເຮົາທຸກຢູ່ເຮືອນຫຼັງນ້ອຍໆເດ້. ເຮືອນຫຼັງນ້ອຍໆ ແຮ່ງກະເດດກວ່ານີ້ ເຈົ້າຍັງຢູ່ນຳລາວໄດ້. ມີຈັກຝົນຕົກຟ້າລົງກໍຍັງພາກັນຢູ່. ເອີ ເຮືອນຮົ່ວ ເຮືອນຈົນຊິທັບຫົວ ກໍຍັງຢູ່ນຳກັນໄດ້. ເອີ ບັດໄດ້ເຮືອນງາມບັດດຽວປັບ ບັດໄດ້ເຮືອນງາມບັດໃຈກໍປ່ຽນ. ເອີ ໄດ້ສາວຫຼອຍ ປ່ຽນໃໝ່ ປ່ຽນໃໝ່ອີກ. ໂອ້ຍ ປ່ຽນໃໝ່ກໍໃຫ້ປ່ຽນແນວອື່ນຊະ. ປ່ຽນຫຍັງແນວອື່ນ? ຮະ? ບໍ່ ປ່ຽນຫຍັງແນວອື່ນ? ປ່ຽນຈິດປ່ຽນໃຈ ປ່ຽນຈິດປ່ຽນໃຈ ຄືເຈົ້າເຮັດເຊົານີ້ຫັ້ນເດ ເປັນຄົນດຸ. ນັ້ນເດ ຫົວຊິງຂໍ້ຫົວຊິງໄຂ່ຫັ້ນເດ. ເປັນຄົນຂະຫຍັນໝັ່ນ ຂະຫຍັນແຫຼະບາດ ເຮັດນັ້ນເຮັດນີ້ແຕ່ລະມື້. ຂ້ອຍຫົດນ້ຳເດີ. ເອີ ຫັ້ນແຫຼະ ເຫັນຢູ່. ເປັນ ໃຫ້ເຈົ້າເປັນຜູ້ ໃຫ້ເຄີນເປັນຜູ້ໃຫຍ່ຂຶ້ນນະນະ. ຕອນນີ້ເຈົ້າຍັງເປັນເດັກນ້ອຍ ຍັງເປັນໄວລຸ້ນຢູ່. 26 ບໍ່? ຮອດບໍ່ 26? ຮອດ. ຍັງເປັນເດັກນ້ອຍກວ່າຊຸມຂ້ອຍເດ້. ເຈົ້າຍັງຢາກມ່ວນເອີຍ ເຈົ້າເດ້ ກໍລວກເອົາ. ເອີ ເອີ ບັດເຈົ້າເຖົ້າມັນເຖິງຈະຊິຮູ້ສຶກ. ເອີ ຕົກເລີຍ. ໂອ້ຍ ເສຍດາຍເດ້. ຖິ້ມ ຖິ້ມ. ອີ່ຫຼີໃດ ບັດເຮົາເຖົ້າເຮົາຈັ່ງຮູ້ຈັກຫຼັກແຫຼ່ງເດ້. ເອີ້ນວ່າເອົາຜົວເຖົ້າມັນດີຢ່າງໜຶ່ງ. ເອີ ບໍ່ແມ່ນນະ ດີຢ່າງໜຶ່ງຄືຜົວຊິຕາຍປະກ່ອນ ບໍ່ແມ່ນເດ້. ດີເຂົາເບິ່ງເຮົາ ເອີ ເຂົາແຍງເຮົາ ເຂົາກໍຮັກເຮົາ ແລ້ວເຂົາຈະເອົາເຮົາ. ເຂົາກໍຊິຮັກຊິແພງກວ່າ. ແມ່ນ ແພງກວ່າໄວລຸ້ນໃດ. ເອີ ໄວລຸ້ນນີ້ ເຈົ້າຄິດເບິ່ງ ຄັນເຈົ້າໄປເອົາຄົນຫຼໍ່ນີ້ ເຊີນ ເຂົາຊິຮັກເຮົາ 100% ນັ້ນ ເຂົາແຮ່ງເກັ່ງກວ່າເຮົາອີກ ເຂົາແຮ່ງໄປຫຼິ້ນຄູ່ມື້ຄູ່ຄືນນະ. ໂອ້ຍ ໄປ ໄປ. ຢ້ານເຂົາບໍ່ໄດ້ຢູ່ແບບພໍ່ໃຫຍ່ເກິ່ງຢູ່ນຳເຈົ້າຊ້ຳເນາະ. ເຂົາແຮ່ງບໍ່ໄດ້ຢູ່ຄືອ້າຍເກິ່ງນະ ໄວລຸ້ນ. ບໍ່ຢູ່ກໍຢ່າ. ແຮ່ງຄູ່ມື້ນີ້ຫັ້ນ ກໍຫັ້ນແຫຼະ ຈັ່ງວ່າອັນນັ້ນໄວລຸ້ນອັນນັ້ນ. ຄືເອື້ອຍ ອະໄລ ເອື້ອຍຂ້ອຍຫັ້ນ ນາງແດງຫັ້ນບໍ່ ໄປຄູ່ມື້ ບໍ່ໄດ້ຢູ່ນຳເມຍ ບໍ່ໄດ້ປະ. ໄປເຂົາກໍໄປວຽກ. ຄັນໄວລຸ້ນອີກປະເພດໜຶ່ງ ເຂົາໄປຫຼິ້ນ ໄປກິນ ຄັນເຈົ້າໄປພໍ້ ເຂົາບໍ່ໄດ້ກິນ ຜົວກິນກໍຢ່າ. ໂອ້ຍ ມັນຫາຍະນະຄືກັນນັ້ນແຫຼະ ຜົວກິນຢາບ້າເນາະ ມັນເມົາມາ ມັນອາລະວາດລູກ ອາລະວາດເມຍ ເຊື່ອຂ້ອຍນີ້. ຖ້າມື້ນັ້ນເຈົ້າໄມ່ມີເງິນເທົ່າມັນນີ້ ມັນແຮງເຕັກ. ເຈົ້າບໍ່ມີເງິນໃຫ້ຜົວໄປສູບຢາ. ມັນຈະຂ້າຈະຕີເຈົ້າອີກແລ້ວ. ເປັນເຄື່ອງມືຫຼິ້ນຂອງມັນນະ ຊິຕົບ ຊິຕີ ຊິຂ້າ. ໂອ້ຍ ເຈົ້າມີຄຶດຢ້ານບໍ່? ກໍຕົກນະລົກພຸ້ນເດີ. ເລື່ອງນະດີແລ້ວ ຢ່າງໜ້ອຍກະ ລາວກະອາຍຸຫຼາຍຂຶ້ນ ຫຼາຍຂຶ້ນ. ເຮືອນຊານບ້ານຊ່ອງເພິ່ນກະມີການປ່ຽນແປງຂຶ້ນແດ່ນະທຸກຄົນເດ້. ເອົ້າ ປະມານນີ້ແຫຼະເນາະ ເຮົາມາແວ່ຫຼິ້ນນຳເພິ່ນມື້ນີ້ກໍໄດ້ ຢາກໃຫ້ FC ໄດ້ເຫັນເນາະ ຄວາມຄືບໜ້າຂອງໂຊນຜັກໂຊນໂຂ ແລ້ວກະເຮືອນຊານບ້ານຊ່ອງເພິ່ນກະເລີ່ມປ່ຽນແປງແລ້ວ ເພິ່ນວ່າຊິພະຍາຍາມປ່ຽນແປງວ່າຊັ້ນເນາະ ປ່ຽນແປງຢາກໃຫ້ເປັນຄົນດຸຫັ້ນແຫຼະເນາະ ເວົ້າງ່າຍໆ ເປັນຄົນດຸ ເປັນຄົນຂະຫຍັນເນາະ ພໍໄດ້ຊ່ວຍເຫຼືອຕົວເອງໄດ້ ພໍໄດ້ໃຫ້ຄອບຄົວໃຫ້ລູກໄດ້ກິນອີ່ມຢູ່ອຸ່ນເນາະ ຮູ້ຈັກຮັກສິ່ງຂອງທີ່ FC ຝາກມາໃຫ້ວ່າຊັ້ນຊະ. ເອົ້າ ວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງເດີ. ມື້ນີ້ກະຊິໄດ້ອຳລາພາຈາກ FC ທຸກຄົນທຸກທ່ານເດີພີ່ນ້ອງ. ໄປກ່ອນເນາະ ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມຊ່ອງ YouTube ບ່າວບ່າງເນາະ FC ຂອງສາວລອຍເດີພີ່ນ້ອງເດີ. ຈັ່ງໃດກໍຝາກຕິດຕາມເປັນກຳລັງໃຈໃຫ້ EP ຕໍ່ໄປເດີພີ່ນ້ອງ.